ສະບາຍດີ, ໃນວິດີໂອນີ້ເຮົາຈະມາແນະນຳກ່ຽວກັບການລຽງລຳດັບນະ ເລກແບບນີ້ ແບບອໍໂຕ້ນະ. ທີນີ້ນີ້ ຄົນສ່ວນຫຼາຍ ຫຼືວ່າບໍ່ວ່າແຕ່ສ່ວນຫຼາຍ ວ່າແຕ່ເຮົາ ຄົນສ່ວນຫຼາຍປົກກະຕິເຮົາຈະມັກໃຊ້ ຈະມັກເຮັດແບບນີ້ເນາະ. ເວລາພິມໜຶ່ງ ແລະ ສອງເຂົ້າມາແບບນີ້ ແລ້ວເຮົາຈະດຶງລົງມາແບບນີ້ນະ ກໍຈະເປັນລຽງລຳດັບຄືກັນ ຫຼືບາງຄົນເຮົາກໍສາມາດ ຖ້າສອງເຊວນີ້ ແລ້ວກະດຶງມາວາງເມົາສ໌ນີ້ເປັນເຄື່ອງໝາຍບວກຢູ່ນີ້ ເຮົາກໍດັບເບິນຄລິກນະ ດັບເບິນຄລິກກໍຈະໄດ້ລຽງລຳດັບຄືກັນ. ແຕ່ຈຸດໜຶ່ງທີ່ເຮົາຈະສັງເກດເຫັນ ເວລາທີ່ເຮົາລົບໄປເນາະ ແຖວໃດແຖວໜຶ່ງ ຍົກຕົວຢ່າງ ຂ້າພະເຈົ້າຈະລົບໄປແຖວທີສີ່ນະ ຢູ່ລຳດັບທີສີ່ນີ້ ເຮົາລົບແຖວນີ້ໄປປຶບ ແຕ່ລຽງລຳດັບແຕ່ໜຶ່ງຍັງເຖິງເກົ້າຢູ່ ທັງທີ່ເຮົາລົບໄປແລ້ວໜຶ່ງ. ເບິ່ງວ່າມັນຂາດຢູ່ໃສ ນັ້ນກໍຄືຂາດໂຕທີ່ເຮົາລົບໄປ ໜຶ່ງເຖິງສາມ ແລ້ວຫ້າເຖິງເກົ້າ. ເຊິ່ງເຮົາຄິດວ່າຖ້າເຮົາ ຂໍ້ມູນມັນຫຼາຍເນາະ ທຸກຄັ້ງທີ່ເຮົາລົບແຖວໃດໜຶ່ງໄປ ແລ້ວເຮົາຕ້ອງມາດຶງຄືນແບບນີ້ຕະຫຼອດເນາະ. ເພາະສະນັ້ນເຮົາກໍເລີຍຢາກແນະນຳບັນດາທ່ານມາລອງໃຊ້ສູດໂຕນີ້ນະ. ຈະມີສອງສູດທີ່ຂ້າພະເຈົ້າຈະແນະນຳເນາະ ນັ້ນກໍຄືສູດໂຣເນາະ ສູດໂຕນີ້ແຫຼະ ໂຣເນາະ. ອັນທີສອງກໍຄືສູດຄໍລັມ. ຄໍລັມໃຊ້ສຳລັບ ຄໍລັມຈະເຮົາໃຊ້ສຳລັບເປັນຖານນະ ຫຼືວ່າຈະໃສ່ລວງນີ້. ຍົກຕົວຢ່າງວ່າ ເຮົາຈະລຽງລຳດັບໄປລວງຂວາງນີ້ ເຮົາຈະໃຊ້ຄໍລັມ. ແລະ ໂຣ ແລະ ຄໍລັມນີ້ນະ ຄວາມໝາຍຂອງມັນກໍຄື ສົມມຸດວ່າ ດຽວ ສົມມຸດວ່າເຮົາຕ້ອງການຮູ້ໂຣຂອງເຊວນີ້ ວ່າມັນຢູ່ແຖວທີເທົ່າໃດ ເຮົາກໍຈະເທົ່າກັບ ພິມຄຳວ່າໂຣ ເປີດວົງເລັບ. ຖ້າເຮົາຕ້ອງການຢາກຮູ້ເຊວນີ້ ເຮົາກໍປະວາງເລີຍ ແລ້ວກໍອັດວົງເລັບ ກົດປຶບ ເທົ່າກັບຫ້າ. ສະແດງວ່າໂຕນີ້ຂໍ້ມູນຫ້ານີ້ແມ່ນຂໍ້ມູນໂຕໃດ? ໝາຍຄວາມວ່າຢູ່ໃນເຊວໂຕນີ້ ເຊວທີ່ເຮົາຊອກນີ້ນະ ມັນຢູ່ແຖວທີຫ້ານະ. ລອງເບິ່ງວ່າແຖວທີຫ້າແນ່ ຢູ່ແຖວທີຫ້າແມ່ນບໍ່? ເລີ່ມແຕ່ໜຶ່ງ ສອງ ສາມ ສີ່ ຫ້າ ມັນຈະໂຊໃຫ້ເຫັນຫ້າເນາະ. ແລ້ວບາດນີ້ ນອກຈາກນີ້ເດ້ ເຮົາຍັງສາມາດຊອກຫາທີ່ຕັ້ງຂອງເຊວອື່ນ. ຍົກຕົວຢ່າງ ເທົ່າກັບເນາະ ເທົ່າກັບໂຣຂອງ ສົມມຸດຢ່າງວ່າເຮົາຕ້ອງການວ່າເຊວນີ້ ເຊວທີ່ມີຄໍລັມນີ້ ວ່າຢາກຮູ້ວ່າມັນຢູ່ທີ່ແຖວທີເທົ່າໃດ ເຮົາກໍຄລິກໃສ່ນີ້ ແລ້ວກໍອັດວົງເລັບ ເອັນເຕີ ປຶບ ອອກມາຫົກ. ນຳເບິ່ງນະ ຄວາມຈິງເນຍຫົກແນ່ ຄໍລັມໂຕນີ້ກໍຈະນຳມາເປັນຫົກເນາະ ຄໍລັມໂຕນີ້ຈະຢູ່ແຖວທີຫົກເນາະ. ແລ້ວບາດນີ້ ສູດຄໍລັມຄືກັນເນາະ ສົມມຸດວ່າເຮົາຕ້ອງການວ່າເຊວນີ້ຢູ່ຄໍລັມທີເທົ່າໃດເນາະ ເຮົາຈະເທົ່າກັບຄໍລັມເນາະ ຄໍລັມ. ສົມມຸດວ່າເຮົາຢາກເບິ່ງວ່າຫ້ານີ້ມັນຢູ່ຖານທີເທົ່າໃດນະ ເຮົາກໍຄລິກປຶບໃສ່ນີ້ ເຮົາກໍອັດວົງເລັບ ເອັນເຕີ ປັບ ທີເກົ້າເນາະ. ແທນທີ່ເຮົາຈະຕ້ອງໄດ້ມານັບຢູ່ວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ແມ່ນບໍ່? ໂຕນີ້ຈະເປັນຢູ່ຖານທີເກົ້າເນາະ. ເພາະສະນັ້ນ ສູດຄໍລັມ ແລະ ໂຣນີ້ຖືວ່າຈະຊ່ວຍໃຫ້ເຮົາຊອກຫາຕຳແໜ່ງຂອງເຊວທີ່ເຮົາຕ້ອງການ. ເພາະສະນັ້ນ ວິທີໃຊ້ງ່າຍໆວ່າເຮົາຮູ້ແລ້ວນະ ຫຼັກການໃຊ້ຂອງມັນ. ເພາະສະນັ້ນ ເຮົາມານຳໃຊ້ຢູ່ໃນຕາຕະລາງ ເຮົາກໍງ່າຍໆເລີຍເນາະ. ເຮົາຕ້ອງການລຽງລຳດັບນະ ລຽງລຳດັບແບບອໍໂຕ້. ບາດນີ້ສົມມຸດວ່າເຮົາຈະເລີ່ມຕົ້ນຈາກເລກນີ້ເນາະ ເຮົາມາເບິ່ງຫ້ອງນີ້ ຫ້ອງທີ່ເຮົາຈະເລີ່ມຕົ້ນຢູ່ແຖວທີເທົ່າໃດນະ. ຖ້າເຮົາເບິ່ງສັງເກດໜຶ່ງ ສາມາດສັງເກດຈາກໂຕນີ້ແມ່ນແຖວທີສີ່ ຫຼືຖ້າວ່າເຮົາບໍ່ສັງເກດຈາກໂຕນີ້ ເຮົາກໍຄວາມວ່າຖ້າເຮົາຈະເທົ່າກັບໂຣ ກໍຄືກັນນະ ໂຣ ແຖວທີສີ່ ເຮົາຕ້ອງການຊອກຫາໂຣຢູ່ເຊວນີ້ເລີຍ ເຮົາກໍອັດວົງເລັບ ເອັນເຕີປັບ ເທົ່າກັບສີ່ ແມ່ນບໍ່? ນີ້ແຖວທີສີ່ ທີນີ້ເຮົາຈະລຽງລຳດັບແມ່ນເລີ່ມຕົ້ນຈາກໜຶ່ງ ສະແດງວ່າຕົວນີ້ເທົ່າສີ່ ໝາຍຄວາມວ່າເຊວຕົວນີ້ເຮົາຕ້ອງລົບໄປເທົ່າໃດ? ລົບໄປໜຶ່ງເນາະ ລົບໄປສາມເນາະ ຈະລົບໄປສາມ. ເພາະສະນັ້ນເຮົາຈະເທົ່າຫຍັງ? ເທົ່າໂຣຕົວນີ້ເທົ່າສີ່ ເຮົາຈະລົບໄປທີ່ເຫຼືອນີ້ແຫຼະເນາະ ລົບໄປແຖວທີ່ເຫຼືອນີ້ ໝາຍຄວາມວ່າລົບອອກສາມ ຈະຍັງເຫຼືອໜຶ່ງເນາະ ເພາະເມື່ອກີ້ໂຣຕົວນີ້ເທົ່າສີ່ ເອັນເຕີປັບ ເທົ່າໜຶ່ງ. ແນວນີ້ໝາຍຄວາມວ່າຮອດຈາກນີ້ແລ້ວເນາະ ຕົວນີ້ລົບໜຶ່ງ ແລ້ວຕົວຕໍ່ມາເດ ເຮົາກໍຈະ ໝາຍຄວາມວ່າຈະລົບອອກຫຍັງ? ລົບອອກເປັນລົບອອກສາມຄືກັນເນາະ ຈະເປັນລົບອອກສາມຄືກັນ. ເພາະສະນັ້ນເຮົາກໍຈະເນາະ ມາຮອດຕົວນີ້ ຍົກຕົວຢ່າງ ອັນນີ້ກໍຈະເທົ່າກັບໂຣຂອງຫຍັງ? ໂຣຂອງຕົວນີ້ແຫຼະນະ ອັດວົງເລັບ ລົບອອກເທົ່າໃດຕົວນີ້? ລົບອອກ ເພາະວ່າມັນ ຖ້າລຽງລຳດັບລົງຈະເປັນສອງເນາະ ເພາະສະນັ້ນເຮົາກໍລົບອອກຫຍັງ? ລົບອອກສາມ ເອັນເຕີປັບ ຈະເປັນສອງເນາະ. ອັນນີ້ໄດ້ແບບນີ້ແລ້ວ ເຮົາກໍສາມາດກັອບປີ້ລົງເລີຍນະ ກັອບປີ້ລົງແບບນີ້ເລີຍນະ ມັນກໍຈະໄດ້ເປັນອໍໂຕ້ເລີຍນະ. ດັບເບິນຄລິກອັນນີ້ ຈະໄດ້ໜຶ່ງ ລຽງລຳດັບໜຶ່ງເຖິງເກົ້າຄືກັນ. ແລ້ວນີ້ຍົກຕົວຢ່າງວ່າເຮົາມາລົບເນາະ ລົບອອກແຖວໃດໜຶ່ງ ຢ່າງເຊັ່ນ ລົບແຖວທີແປດເນາະ ຫຼືວ່າອັນດັບທີຫ້າ ເຮົາຄລິກລົບປຶບ ແລ້ວສັງເກດວ່າລຳດັບມັນຈະປ່ຽນບໍ່ເນາະ ປຶບ ແນ່ ມັນຈະເລັ່ງອໍໂຕ້ເລີຍ ຈະເປັນຈາກໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເນາະ. ຕົວນີ້ກໍຈະສະດວກສະບາຍເວລາທີ່ເຮົາໄປໃຊ້ເນາະ ໂດຍທີ່ບໍ່ຈຳເປັນຕ້ອງໄດ້ດຶງຄືນເວລາເຮົາລົບແຖວໃດໜຶ່ງ ຫຼືວ່າຖັນໃດໜຶ່ງນະ. ພ້ອມກັນນັ້ນ ສຳລັບຄໍລັມເດ ຍົກຕົວຢ່າງຄໍລັມ ເຮົາຕ້ອງການລຽງລຳດັບໄປເບື້ອງ ໄປລວງຂວານະ ເຮົາກໍຈະລຽງແບບນີ້ແຫຼະນະ ລັກສະນະກໍຈະລຽງແບບນີ້ ດຶງຕົວນີ້ໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕົວນີ້ຄືກັນ ເວລາລົບປຶບ ສົມມຸດຂ້ອຍລົບອອກເຊວຕົວນີ້ນະ ເຮົາຈະລົບອອກເຊວນີ້ ຄໍລັມນີ້ນະ ລົບປຶບ ນີ້ຍັງບໍ່ປ່ຽນແປງ ຈະເຫັນໄໝ ໜຶ່ງເຖິງ 10 ຄືເກົ່າ ແຕ່ໂຕທີ່ຂາດຫາຍຄືຫົກເນາະ ຫົກ. ເພາະສະນັ້ນ ເຮົາກໍຈະໃຊ້ສູດຄໍລັມນະ ໃຊ້ສູດຄໍລັມ ຢ່າງເຊັ່ນຕົວນີ້ ເຮົາຢາກຮູ້ວ່າຕົວນີ້ຖ້າຄໍລັມເທົ່າໃດນະ ເຮົາກໍເທົ່າກັບຄໍລັມນະ ມັນຈະອອກມານີ້ແຫຼະ ຄໍລັມ ຕົວນີ້ເຮົາຢາກຮູ້ວ່າເທົ່າໃດ ເຮົາກໍອັດວົງເລັບຕົກປຶບ ຄໍລັມທີແປດ ໝາຍຄວາມວ່ານັບຈາກນີ້ມາແລ້ວ ໜຶ່ງ ສອງ ສາມ ມານີ້ຈົນເຖິງນີ້ເປັນຄໍລັມທີແປດ. ເພາະສະນັ້ນ ຄໍລັມທີແປດນີ້ເຮົາຕ້ອງການເລີ່ມຕົ້ນເປັນໜຶ່ງເນາະ ເພາະສະນັ້ນຕົວນີ້ເທົ່າແປດແລ້ວຕ້ອງລົບອອກເທົ່າໃດເນາະ ຕ້ອງລົບອອກເທົ່າໃດ ກໍຈະເປັນລົບອອກເຈັດເນາະ ລົບເຈັດ ເອັນເຕີ ປັບ ເທົ່າໜຶ່ງ. ຕົວນີ້ເດ ກໍຕ້ອງ ຖ້າຕົວນີ້ເດ ລຳດັບແມ່ນສອງ ເຮົາຕ້ອງລົບອອກຫຍັງ? ກໍເປັນລົບອອກເຈັດຄືກັນເນາະ ລົບອອກເຈັດຄືກັນ. ເພາະສະນັ້ນເຮົາຈະກັອບປີ້ໄປເລີຍ ດັບເບິນຄລິກ ດັບເບິນຄລິກຈະລົງລວງນີ້ເນາະ ເພາະວ່າຂໍ້ມູນເຮົາຈະຍັງດຶງມາຈັ່ງຊີ້ເນາະ ກັອບປີ້ ປະເນາະ ຫຼືວິທີໜຶ່ງເຮົາກໍສາມາດທາມາແບບນີ້ເລີຍ ມາຮອດຈຸດທີ່ເຮົາຕ້ອງການນີ້ ແລ້ວເຮົາກົດຄອນໂທຣ ຄອນໂທຣຫຍັງ? ຄອນໂທຣ R ເນາະ ຄອນໂທຣ R ສຳລັບລວງຂວານະ ຄອນໂທຣ R. ບັດນີ້ມາເບິ່ງ ຕົວນີ້ກໍຈະລຽງລຳດັບແຕ່ໜຶ່ງເຖິງ 10 ຕົວນີ້ກໍລຽງລຳດັບແຕ່ໜຶ່ງເຖິງ 10 ແຕ່ຕົວນີ້ເຮົາຈະໃຊ້ຫຍັງ? ໃຊ້ແບບທົ່ວໄປ ເຮົາດຶງເອົາ ແຕ່ຕົວນີ້ເຮົາໃຊ້ສູດຫຍັງ? ສູດຄໍລັມ. ລອງເຮົາມາລົບອອກເຊວໜຶ່ງວ່າຄວາມແຕກຕ່າງມັນຈະຢູ່ໃສ? ລົບປຶບ ອັນນີ້ອອກ ປັບ ເບິ່ງແຖວລຸ່ມ ແຖວລຸ່ມເຮົາລຽງລຳດັບແຕ່ໜຶ່ງເຖິງເກົ້າ ເທິງແດ່ຍັງເປັນໜຶ່ງຫາ 10 ແຕ່ຂາດໄປຄືຫຍັງ? ເລກຫ້າເນາະ. ເພາະສະນັ້ນເຮົາຈຶ່ງແນະນຳໃຫ້ໃຊ້ວິທີນີ້ເນາະ ນຳໃຊ້ຕົວນີ້ເນາະ ໂດຍທີ່ສູດເຮົາກໍຈະໃຊ້ສູດນີ້ ຂ້າພະເຈົ້າຈະກອບເອົາໃຫ້ເບິ່ງ ສູດທີ່ເຮົາໃຊ້ແມ່ນສູດຕົວນີ້ ນີ້ ມັນຈະບໍ່ໝົດເນາະ ສູດທີ່ເຮົາໃຊ້ແມ່ນສູດຕົວນີ້ ເນາະ ຄໍລັມລົບເຈັດ ໝາຍຄວາມວ່າຄໍລັມເນາະ ເຮົາຈະເລີ່ມວ່າ ເຮົາຕ້ອງການໃສ່ຊຸດຄໍລັມ ແລ້ວລົບອອກເຈັດ ໝາຍຄວາມວ່າຄໍລັມໂຕນີ້ແມ່ນເທົ່າເທົ່າໃດ. ທຳອິດເຮົາຕ້ອງຮູ້ວ່າຄໍລັມໂຕນີ້ເທົ່າເທົ່າໃດກ່ອນ ແລ້ວຈຶ່ງຮູ້ວ່າລົບອອກເທົ່າເທົ່າໃດນະ. ສຳລັບຄລິບນີ້ນະ ເຮົາກໍຊິແນະນຳສ່ຳນີ້ນະ. ຖ້າທ່ານໃດຫາກຍັງບໍ່ທັນເຂົ້າໃຈ ກໍສາມາດອິນບັອກມາຖາມເຮົາຕື່ມໄດ້ນະ. ແລ້ວກະອີກອັນໜຶ່ງກໍຝາກຊ່ວຍກົດໄລກົດແຊໃຫ້ຜູ້ທີ່ຍັງບໍ່ທັນຮູ້ ຫຼື ເຂົ້າໃຈດ້ວຍ. ເຈົ້າ ຂໍຂອບໃຈ.